ຜູ້ບ່າວກໍບໍ່ເຄີຍຫຼິ້ນເລີຍ. ມີຜູ້ບ່າວ ຂ້ອຍຫັ້ນບໍ່ໄດ້ ບໍ່ສົນໃຈນະ. ແບບບໍ່ເຂົ້າກັບລາສີແຫຼະ ບໍ່ຄຶດຫັ້ນນະ. ຜູ້ບ່າວບໍ່ເວົ້າເລື່ອງຫຼໍ່ນະ. ໂອ້ ບໍ່ສົນ. ໂອ້ຍ ແຕ່ຄືວ່າໃຈຂ້ອຍຢູ່ຊື່ໆໄດ໋. ຫຼໍ່ກໍບໍ່ມັກອີກແມ່ນບໍ່? ໄປບຸນກໍເຂົາເຈົ້າຖິ້ມໃຫ້ເງິນເອົາຊື່. ອໍ ຄັນບໍ່ມັກບໍ່ເຕັມໃຈເລີຍບໍ່ໄດ້ເອົາຂອງເຂົາເຈົ້າ. ອໍ ຊິເວົ້າໃຫ້ເດີ. ອັນນີ້ຄັນໃຫ້ນີ້ເອົາບໍ່ນີ້ ຜູ້ນີ້? ປັບລົດແມ່ນບໍ່? ຄັກປານຫຍັງ ໄປຫຼາຍບ່ອນກໍບໍ່ຄືຜູ້ນີ້ວ່າເຈົ້າຫາ. ບໍ່. ຄັນຜູ້ນີ້ມາເຫັນເຈົ້າກໍຖືກໃຈແລ້ວບໍ່? ໂອ້ ຖືກແລ້ວ ຈັ່ງນັ່ງຮຽງນີ້. ຊັ້ນ ໂອ້ຍ ຄືວ່າຕາຈ້ອງໃຈຕະຫຼອດເຈົ້າ ຄືຈ້ອງໃຈຕະຫຼອດ. ໂອ້ຍ ບໍ່ນັ່ງຮຽງແລ້ວດອກ. ບໍ່ໂຕ້ ໄດ້ເຫັນໜ້າເຈົ້າເທື່ອດຽວກໍມັກເລີຍຫັ້ນບໍ່? ເຈົ້າ. ໂອ້ ແມ່ນແຫຼະ. ຄັນມັກກໍ ຕ່າງຄົນກໍຕ່າງເຫັນເທື່ອດຽວກໍມັກເລີຍເນາະ. ບໍ່ ອັນຢາກຖາມແມ່ໃຫຍ່ເດ້ ຕອນເຫັນພໍ່ຕູ້ມີທຳອິດນະ ແມ່ໃຫຍ່ເປັນຈັ່ງໃດ ຮູ້ສຶກຈັ່ງໃດ? ເຮົາຮູ້ຈັກໄດ້ວ່າຊິມາຫາເຮົາໄດ໋. ເລື່ອງຄົນຜູ້ອື່ນໄດ໋. ໜູໄປໃນວຽກແນວອື່ນແລ້ວເນາະ. ຮູ້ຈັກ. ແມ່ນ ລາວຫັ້ນບໍ່ຈັກຊ້ຳມື້ນະ. ປົກກະຕິລາວປີ້ງໄກ່ກໍລາວນັ່ງຢູ່ຊື່ໆ. ຫຼືວ່າພໍ່ຕູ້ຮູ້ຈັກ ຢາກມາຈະໄພບໍ່? ໄພເດ້ ເຂົາວ່າ. ອ້າວ ໄປເຫັນບ່າວນີ້ເນາະ. ຄົງຈະຄົນບໍ່ຈັກກັນເນາະ. ໂດຍ. ເຂົາວ່າ ອ້າວ ເຈົ້າມາກັບບ່າວພອນ. ບໍ່ຮູ້ຊ້ຳນະວ່າຊິມາຫາຂ້ອຍນະ. ໂອ້ ເຂົາບໍ່ຈັກວ່າຄົນຜູ້ອື່ນ. ໂອ້ ອັນນີ້ ຄິດວ່າເຂົາໄປວຽກອື່ນເນາະ. ບໍ່ ຄິດແປກຕອນຕູ້ເຮົາ ຕູ້ມີເຮົານັ່ງ ອັນຕອນເຈົ້າປີ້ງໄກ່ລາວເບິ່ງຈົນບໍ່ໄດ້ຢຸດຫັ້ນເນາະ. ເຈົ້າວ່າເຈົ້າຄືເບິ່ງຂ້ອຍແທ້ວ່າຫັ້ນນະ. ຂ້ອຍບໍ່ເຄີຍເຫັນ ຂ້ອຍກໍເບິ່ງແຫຼະເນາະ ຂ້ອຍກໍເບິ່ງລາວ ລາວກໍເບິ່ງຂ້ອຍ. ຕ່າງຄົນຕ່າງເບິ່ງກັນເນາະ ເນາະ. ແມ່ນໆ ຄົນບໍ່ເຄີຍເຫັນກໍເບິ່ງ ມັນກໍ ບໍ່ ຕູ້ມີນີ້ເບິ່ງພິລຶກລີ ເອື້ອຍແພງນີ້ ຖືວ່າລາວນີ້ຫຼົບແລ້ວບາດນີ້ ລາວເຂີນແລ້ວບາດນີ້ ຕອນນັ້ນ. ເອື້ອຍຫ່ຽວ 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 ໂອ້ຍ ເອື້ອຍແພງ ແພງກໍ ບໍ່ຖືກທຸກຄົນ ເອື້ອຍຫ່ຽວລາວປີ້ງໄກ່ຫັ້ນນະ. ທັງຢູທູບເບີເຮົາກໍຢາກພາໄປກ່ຽວເຂົ້າບໍ່ ຫຼືວ່າຈັ່ງໃດ ຈັ່ງວ່າເຂົ້າ ຝົນຕົກຮຳເຂົ້າ ລາວຢາກເວົ້າໂຄມໄປແດ່ເນາະ. ເອື້ອຍຫ່ຽວ ບໍ່ ຝົນຕົກຮຳເຂົ້າວ່າຕິ. ບໍ່ແມ່ນຫ່ຽວ ອັນຢາກຖາມເຈົ້າ ເຈົ້າເຫັນທຳອິດນີ້ ເຈົ້າຄິດມັກລາວບໍ່ ຫຼືວ່າຈັ່ງໃດ ເຫັນໜ້າທຳອິດນີ້? ບໍ່ໄດ້ມັກແລ້ວເນາະ ບໍ່ຈັກເນາະ. ບໍ່ວ່າຕອນເຫັນທຳອິດ ຕອນລາວເຂົ້າມາຖາມເຈົ້າ ຕອນເຈົ້າປີ້ງໄກ່ຫັ້ນນະ. ຄົນໄປຫາຊື້ໝູນະ. ຄືນາຍຫ້ອຍເນາະ ແນມເບິ່ງຄືນາຍຫ້ອຍນີ້. ໃຜນີ້ ບ້ານໃດ ເຂົາມາຊື້ໝູຊື້ໄກ່ ເຂົາວ່າຢາກຖາມ ໄດ້ເຫັນເຈົ້າແລ້ວຢ່າເລີຍ. ໂອ້ ບໍ່ ແທ້ໆ ພວກເຈົ້າກໍມາຫາຊື້ໝູແມ່ເນາະ. ແນ່ ເຈົ້າມາຫາຊື້ງົວແມ່ຕິ. ຈັກນີ້ແລ້ວນະ. ກໍ ໝູເຖິກກໍບໍ່ເອົາເນາະຕູ້ເນາະ. ບໍ່ ເຈົ້າ ໝູເຖິກກໍບໍ່ເອົາອີກ. ບໍ່ແລ້ວ ວ່າ ໝູແມ່ໃຄແນ່ ຍັງວ່າໄດ້ ອອກແມ່ແຜ່ລູກ ເນາະ. ແມ່ນແຫຼະ ແມ່ນໆ ໄດ້ລູກໄດ້ເຕົ້າ ມັນກໍດີແລ້ວວ່າ. ແມ່ໃຫຍ່ຫ່ຽວລາວພັດມີໝູແມ່ ເຈົ້າພັດມີໝູເຖິກ ຄັກປານຫຍັງ. ບໍ່ມີແມ່ບໍ່ມີ. ບໍ່ ຄັນເອົາມາຊ້ຳກໍໄດ້ຂາແອວໄດ໋ ໂຕໜຶ່ງໄດ້ເຂົາໃຫ້ໄດ໋. ເຈົ້າ ສະແດງວ່າ ເນາະ ນອນກໍມີຜັກກະແຍງ. ໂອ້ຍ ໃຫຍ່ເຮົາເອງເຂີນມາດິ. ສະແດງວ່າຄູ່ນີ້ຫັ້ນ ຊຸຄົນຊຸບໍ່ຈັກກັນມາທຳອິດຫັ້ນ. ເຈົ້າ ບໍ່ຄິດວ່າຊິມາພົບກັນແມ່ນບໍ່? ແມ່ນແຫຼະ. ຜູ້ນີ້ກໍມາພໍ້ແລ້ວກໍຍັງບໍ່ຈັກວ່າຜູ້ສາວ. ບໍ່ແຫຼະ ບໍ່ຮູ້ຊ້ຳ. ຜູ້ນັ້ນມາພໍ້ແລ້ວກໍບໍ່ຈັກວ່າຜູ້ບ່າວຊິມາຫາ. ບໍ່ ມັນໄປພໍ້ກັນ ໂດຍເນາະ ໄດ້ແຕ່ແນມເບິ່ງກັນ ແນມເບິ່ງກັນເບິ່ງ. ຄັນຊິເວົ້າພັດ ຢ້ານລາງເທື່ອພັດລູກເຂົາເມຍເຂົາເນາະ. ຢ້ານຖືກເມຍເຂົາ. ເຮົາກໍບໍ່ກ້າເດ້. ຄົນນີ້ ໄປບ້ານໝູ່ເມືອງໝູ່ເນາະ. ບໍ່ ຮູ້ຄືວັນນີ້ແຫຼະ ໂອ້ຍ ມັນກໍຄັກປານຫຍັງ. ທາງຜູ້ສາວວ່າຢາກຖາມວ່າຜູ້ບ່າວຫາຊື້ໝູກໍບໍ່ຖາມ ຄິດໃນໃຈຊື່ໆ. ຖາມບໍ່ມີໝູຂາຍຫັ້ນລະ. ລາວກໍອ່ານວ່າ ຄິດວ່າລາວໄປຊື້ໝູ. ລາວກໍອ່ານວ່າຄົນມາຫາຊື້ໝູນະ ຫາຊື້ໝູນ້ອຍ ບໍ່ແມ່ນທຳມະດາ. ໃນນັ້ນເຮົາຕອບອັນນີ້ ໂອ້ຍ ຢ້ານບໍ່ມີໝູຂາຍ ເຮົາບໍ່ ອໍ ໂອ້ ໃນໃຈນັ້ນເຈົ້າກໍຄິດວ່າເປັນນາຍຫ້ອຍເນາະແມ່ຕູ້ເນາະ. ແຕ່ເກົ່າກໍຈະມາຢູ່ນີ້ໆ ໄດ້ໄປຖາມຂ້ອຍ ມີບໍ່ໝູ ມີບໍ່ເປັດ. ເຮົາບໍ່ມີ. ແນວນັ້ນບໍ່ ຈັ່ງວ່າສົງໄສວ່າຄົນມາຫາຊື້ໝູ. ແມ່ນ ເຮົາບໍ່ຖາມ ຢ້ານບໍ່ມີໝູຂາຍ. ເຈົ້າ. ບໍ່ມີໄກ່ຂາຍ. ກໍບໍ່ຄິດຊະວ່າຊິເປັນຜູ້ບ່າວເນາະ. ອັນນີ້ນະ ອັນ ແທ້ໆ ບໍ່ຮູ້ ເພິ່ນມານີ້ວ່າເພິ່ນມາຫາຊື້ໝູແມ່ນບໍ່? ແມ່ນ. ແທ້ໆ ບໍ່ຮູ້ວ່າອັນເພິ່ນມາຫາຊື້ໝູຕົວແມ່ເນາະ. ແນວຮອຍຫາຊື້ໝູຕົວແມ່ວ່າຕິ. ເອີ ຫາໝູແມ່ ຄັກປານຫຍັງ. ດີແຕ່ບໍ່ເອົາໝູເຖິກມານຳເນາະ. ເອີ ຄັນແມ່ນເອົາມານະ ໄດ້ຂ້າແອວແລ້ວເດ້ຫາ. ຄັກປານຫຍັງ. ເຈົ້າໝູພັນ ໝູພັນຫ້ອຍມັນກໍໄດ້ແນ່ແຫຼະ ໂຕພັນໃຫຍ່ ນັ້ນ. ມື້ນີ້ເຂົາບໍ່ມາດອກ ມືດຄົນວ່າ. ອໍ ມື້ນີ້ບໍ່ມາແມ່ນບໍ່? ບໍ່ ມື້ນີ້ບໍ່ຄິດອັນວ່າຜູ້ບ່າວຊິມາຫານີ້ ບໍ່ຄິດເລີຍບໍ່? ບໍ່ໄດ້ຄິດ ບໍ່ຈັກເນາະ. ບໍ່ມີໂທລະສັບນີ້ ຄືຊຳວ່າຫູໜວກເລີຍ. ໂອ້ ຊຳຄົນຫູໜວກເນາະ ບໍ່ຈັກຫຍັງ. ໂດຍ ອະລີໄດ໋ ບໍ່ມີໂທລະສັບ. ໄປລ້ຽງງົວແບບທຳມະຊາດແມ່ນບໍ່? ແມ່ນ. ໂອ້ ຄັນບໍ່ເຫັນບັກນ້ອຍເຂົາບໍ່ຈັກຊ້ຳ. ໂອ້ ມານີ້ ມານີ້ ຈະມາແຕ່ໃສວະ? ໂອ້ ຂ້ອຍມາແຕ່ຍ່າຍງົວ. ອ້າວ ໄປໃສ? ມານີ້ນາ ຂ້ອຍເອີ້ນແລ້ວມີວຽກແລ້ວ. ໂອ້ ໄປ ຂຶ້ນ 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 ຂຶ້ນລົດ. ໂອ້ ໄປແລ້ວ ໄປແລ້ວ ໄປເຫັນຜູ້ບ່າວລົດ ເປັນຈັ່ງໃດບາດນີ້? ກະຄິດມາ ດີໃຈເນາະ. ເອີ ບໍ່ໄດ້ເຫັນຫຼາຍມື້ແລ້ວເນາະ ຄິດຮອດແລ້ວເນາະ. ແມ່ນ. ຈັກແຫຼະ ຈັກເພິ່ນ ຈັກວ່າເພິ່ນບໍ່ຄິດຮອດກໍບໍ່ຈັກແຫຼະ. ຄິດຮອດແລ້ວຈັ່ງເວົ້າເນາະ ຈັ່ງແນມໜ້າກັນ. ໂອ້ ໂອ້ ຄັນຄິດຮອດໃຜ ຢາກຫຼຽວໄປຫຼຽວມາ. ເຕັມໃຈເວົ້າໄດ້ຈຶ່ງເວົ້າ ຖ້າບໍ່ເຕັມໃຈບໍ່ໄດ້ເວົ້າເດ້. ຖືວ່າລາວເອົາແລ້ວແມ່ນເອົາແທ້ເລີຍເນາະ. ເອົາ. ໂອ້ ເປັນຈັ່ງໃດຕູ້ ເຮົາເປັນຈັ່ງໃດ? ຜູ້ສາວວ່າມັກອີ່ຫຼີ ຊິເອົາອີ່ຫຼີ ໂອ້ ໄດ໋ ມັກກໍເອົາແຫຼະ ເອົາແຫຼະ. ຜູ້ບ່າວຫຼາຍ ແມ່ນຊິເວົ້າໄດ້ ຖ້າຕົກແຕ່ລົດນີ້ແຄ່ອອກນີ້ໄດ້ ເຂົາບໍ່ໄດ້ໄປໃສ. ຟັງ ແຕ່ກໍໂອ້ຍ ລົງແຕ່ເຮືອນນີ້ ຟັງຢູ່ລະເວົ້າ ເຂົາວ່າແຊວໆຢູ່ໄດ໋. ໂອ້ຍ ອັນນີ້ຂ້ອຍມັກເຈົ້າຊື່ໆ. ອ້າວ ມັກຊື່ໆ ມັກໄດ້ ມັກຊື່ໆ ມັກອີ່ຫຼີ. ເຈົ້າຊື່ ມັກເສຍ. ເອີ ມັກເລີຍແມ່ນບໍ່? ມັກ ຂ້ອຍອັນດັບໜຶ່ງແລ້ວ ມັກເຂົາ. ອັນດັບໜຶ່ງເດ້ບາດນີ້ເນາະ. ມັກລາວໂລດ. ວ່າລາວບໍ່ມັກເຈົ້າອັນດັບໜຶ່ງ. ເອົາແລ້ວເນາະ. FC ຝັ່ງໄທກໍບອກໃຫ້ໄປຫາແດ່ ເອົາຕູ້ມີໄປຫາແດ່ ວ່າຄືວ່າເວົ້າກັນຄັກ ເປັນຕາເຊຍ ເປັນຕາຢາກໄດ້ເປັນລູກເປັນເມຍ. ເຂົາເຈົ້າວ່າເວົ້າກັນມ່ວນໆ ເຂົາເຈົ້າວ່າ ມ່ວນ ເວົ້າມ່ວນ ເວົ້າເປັນຕາຫົວ ເຂົາບອກ ເຂົ້າກັນດີ ເຂົາເຈົ້າວ່າຄູ່ນີ້ຫັ້ນ ຄູ່ນີ້ຄືກັນ ເວົ້າກັນຄັກ. ຂ້ອຍບໍ່ມັກ ຂ້ອຍບໍ່ເວົ້າຊ່ຳນີ້ຊ້ຳ. ແຕ່ເກົ່າບໍ່ມີຄົນມັກ ອັນນີ້ມີຄົນລາວມັກ ເຂີນແລ້ວເນາະ. ນີ້ເຂີນແລ້ວ. ຜູ້ບ່າວເອົາໝາກໂມມາຜ່າ ໝາກຖົ່ວ ແລ້ວກໍເຮັດ ບໍ່ຫຼໍ່ຊ່ຳນີ້ດອກ ອັນນີ້ຫຼໍ່ອີ່ຫຼີ. ໂອ້ຍ ຖືກສະເປັກຄັກເລີຍບໍ່? ຫຼໍ່ໝ່ອງໃດ ຈຸຂ້ອຍເບິ່ງຄືບໍ່ໄດ້ຫຼໍ່ປານໃດບໍ່? ບໍ່ ໜ້າຕາກໍຈົບດີເນາະ. ໂອ້ຍ ເປັນຕູ້ ເປັນຕູ້ທີ່ຫວ່ານສະເໜ່ໃສ່ ຈັກວ່າມີສະເໜ່ ເມືອບໍ່ໄດ້ແລ້ວບັດນີ້ນັ້ນ. ມັນກໍບໍ່ຄືຜູ້ບ່າວເກົ່າແລ້ວແຫຼະ. ເອີ.